ສຽງບົດຮຽນຝຶກເວົ້າພາສາລາວ ຊັ້ນປະຖົມສຶກສາປີທີ 1 ບົດທີ 1 ເວົ້າກ່ຽວກັບການມາ. ຂໍ້ 2 ບົດເລື່ອງກ່ຽວກັບການມາ. ບົດເລື່ອງ ທ້າວຄຳມາແຕ່ໂຮງຮຽນ. ຄຳຢູ່ໂຮງຮຽນ. ສຽງກະແລັງດັງ. ຮອດໂມງເມືອເຮືອນ. ລາກ່ອນນາຍຄູ, ຂອບໃຈນາຍຄູ. ຂອບໃຈ, ມື້ອື່ນພົບກັນ. ແມ່ຢູ່ປະຕູໂຮງຮຽນ. ມາ ມາ ຄຳ ເມືອເຮືອນ. ນ້າບ່າວຢູ່ຮ້ານຂາຍເຄື່ອງ. ຫຼານມາແຕ່ໃສ? ມາແຕ່ໂຮງຮຽນ. ພໍ່ຢູ່ນາ. ລູກມາແຕ່ໃສ? ມາແຕ່ໂຮງຮຽນ. ນ້ອງສາວຢູ່ເຮືອນ. ອ້າຍມາແຕ່ໃສ? ມາແຕ່ໂຮງຮຽນ.